ສະບາຍດີ ສະບາຍດີ ແລະ ສະຫວັດດີຈ້າ ສະບາຍດີ FC ທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງເຄດີສາວລາວຄືເກົ່າຈ້າພີ່ນ້ອງ. ຄລິບນີ້ກໍສາວແຄກໍຢູ່ໂຮງຮຽນບ່ອນເດີ່ນບ້ານຄືເກົ່າເນາະພີ່ນ້ອງ ແຕ່ເຮົາກໍມາເປີດຮ້ານເນາະ ລູກຄ້າກໍຍັງບໍ່ທັນມາເລີຍເນາະ ນັກກິລາຫຍັງກໍຍັງບໍ່ທັນມາ ເຮົາກໍຊິລົງໄປໃນງານບຸນເນາະພີ່ນ້ອງ ເພາະວ່າມື້ນີ້ມີປະກວດຮ້ອງເພງເນາະພີ່ນ້ອງ ປະກວດຮ້ອງເພງແຂ່ງຂັນຊິງເງິນລາງວັນເນາະ ຢູ່ໃນວັດຫັ້ນແຫຼະເນາະພີ່ນ້ອງ ໃນງານບຸນນະມັດສະການພາສາດແດນຫີນ ມື້ທີສອງຂອງບຸນເນາະ ກໍມີແຂ່ງຂັນປະກວດຮ້ອງເພງ ດຽວເຮົາກໍຊິພາພີ່ນ້ອງ FC ໄປເບິ່ງເນາະພີ່ນ້ອງ ດຽວສາວແຄຊິລົງໄປເລີຍເນາະ ມາລົງກັນ ສາວແຄມາແວ່ເປີດຮ້ານກ່ອນເນາະ ຊ່ອຍແມ່ ແລ້ວກໍຈັ່ງຊິລົງໄປຖ່າຍແປັບໜຶ່ງ ຂຶ້ນມາຂາຍເຄື່ອງຄືເກົ່າຈ້າພີ່ນ້ອງ. ລົງຮອດບຸນແລ້ວເນາະພີ່ນ້ອງ ໄປນັ່ງເດີ ຕັ້ງເຂົາເຈົ້າເດີ ເຂົາເຈົ້າຮ້າຍເດີ ໄປນັ່ງເດີ ຕັ້ງເຂົາເຈົ້າ ລົງຮອດບຸນແລ້ວເນາະ ໂອ້ ຄ່ຳ. ຮ້ອງເພງ ຄືຊິຢູ່ເນາະພີ່ນ້ອງ ເຮົາຊິເຂົ້າໄປເບິ່ງເນາະ ໃນຮ້ານ ນີ້ລູກບໍ່ນີ້? ລູກບໍ່? ຈັກເດືອນແຫຼະ? ແມ່ ເຂົາເບິ່ງເຂົາເຈົ້າປະກອບຮ້ອງເພງແດ່ເນາະ. ກ່ອນອື່ນເນາະ ຂໍທັກທາຍພໍ່ແມ່ຄູອາຈານ ແລະ ໝູ່ເພື່ອນທຸກຄົນວ່າສະບາຍດີເນາະ. ຂ້ານ້ອຍເອງຊື່ທ້າວຫຼວງຟ້າສະແຫວງ ອາຍຸ 19 ປີ ມາຈາກບ້ານຊຸມນວນ ເມືອງສອງຄອນ ແຂວງສະຫວັນນະເຂດ. ປັດຈຸບັນຮຽນຢູ່ໂຮງຮຽນ ມສ ປາກຊ່ອງ ມາໃນຜົນງານເພງ ຜົວທຸລະກິດ. ໂດຍບໍ່ເປັນການຊັກຊ້າເສຍເວລາ ຂໍເຊີນທຸກທ່ານຮັບຊົມ ແລະ ຮັບຟັງດັ່ງຕໍ່ໄປນີ້. ຕອນນີ້ກໍເຂົາເຈົ້າກຳລັງຮ້ອງເພງເນາະພີ່ນ້ອງ ກຳລັງປະກວດຮ້ອງເພງຢູ່ງານບຸນນະມັດສະການພາສາດແດນຫີນເນາະ. ແຕ່ວ່າສາວແຄດກໍບໍ່ສາມາດເປີດສຽງທີ່ເຂົາເຈົ້າຮ້ອງໃຫ້ພີ່ນ້ອງ FC ຟັງເນາະ ເພາະວ່າມັນຈະຕິດລິຂະສິດເນາະ ເພງທີ່ເຂົາເຈົ້າຮ້ອງກັນເນາະພີ່ນ້ອງ. ດຽວເຮົາກໍຊິມາຊົມມາເຊຍເນາະ ແລ້ວກໍຊິຖ່າຍບັນຍາກາດໄປໃຫ້ພີ່ນ້ອງ FC ເບິ່ງເນາະ. ກໍຄືນັກຮ້ອງຄົນນີ້ກໍຄືສຽງດີຢູ່ເນາະພີ່ນ້ອງ ເສຍດາຍ ແຕ່ວ່າເຮົາບໍ່ສາມາດເປີດໃຫ້ຟັງໄດ້ເນາະ ດຽວມັນຈະຕິດລິຂະສິດເນາະພີ່ນ້ອງ. ເຮົາມານີ້ເຂົາເຈົ້າກໍຮ້ອງໄປແລ້ວປະມານສີ່ຫ້າຄົນເນາະພີ່ນ້ອງ. ຄົນນີ້ກໍຄືຄົນທີຫົກທີເຈັດນີ້ແຫຼະເນາະ ສາວແຄດຖ້າຈຳບໍ່ຜິດເນາະ ກໍຄືຮ້ອງໄປແລ້ວຫຼາຍຄົນແຫຼະເນາະ ເພາະວ່າເຮົາຍັງວົນ ເປີດຮ້ານຢູ່ເດີ່ນບ້ານເນາະພີ່ນ້ອງ. ກ່ອນຊິມານີ້ ສາວແຮັດກໍໄປຊ່ວຍແມ່ກັບນ້າສາວຕຽມຮ້ານ ຕຽມຂອງເນາະພີ່ນ້ອງ, ຕຽມຂອງຂາຍຢູ່ຮ້ານ ຢູ່ບ່ອນເດີ່ນບ້ານເນາະ, ແລ້ວກະພານ້ອງໆລົງມາເລາະ ແລ້ວກະພາພີ່ນ້ອງ FC ມາຊົມເນາະ, ມາຊົມບັນຍາກາດການແຂ່ງຂັນປະກວດຮ້ອງເພງເນາະ. ເຮົາກໍບໍ່ຮູ້ວ່າລາງວັນເທົ່າໃດເນາະພີ່ນ້ອງ, ແຕ່ກະມາລຸ້ນມາຊົມມາເຊຍນຳກັນເນາະ. ຈັກຊິເບິ່ງໄດ້ໄປຮອດຈັກຄົນເນາະ, ເພາະເຮົາກໍພ້າວຂຶ້ນໄປເປີດຮ້ານຕໍ່ຈ້າ. ຂ້ານ້ອຍເອງ ເຊິ່ງຈະມາຄຳຄວນໃນຜົນງານເພງທີ່ມີຊື່ວ່າ ຜູ້ຍິງກາງຄືນ. ຕໍ່ໄປຂໍເຊີນຮັບຊົມຮັບຟັງໄດ້. ໄປຟັງນຳກັນ. ມາເລີຍເນາະ ພີ່ນ້ອງເຮົາກໍໄດ້ ມາກໍມາຕຽມຂາຍເຄື່ອງຈັກໜ້ອຍເນາະ ຈັກໜ້ອຍນັກກິລາມາເນາະ. ເຂົາເຈົ້າປະກວດຮ້ອງເພງນະ ປະມານ 20 ຄົນນີ້ເນາະ ເຮົາກໍຖ່າຍໄດ້ຮອດແຕ່ໜ້ອຍດຽວໜຶ່ງ ແລ້ວກໍໄປນັ່ງເບິ່ງໄດ້ ຫາກໍຮອດຄົນທີ 11 ເນາະ ພີ່ນ້ອງ ເຮົາກໍຂຶ້ນມາກ່ອນ ແລ້ວກໍນ້ອງໆເພິ່ນກໍຮ້ອນເນາະ ມັນອາກາດມັນຮ້ອນແຮງອີ່ຫຼີ ໂທລະສັບກໍຍັງຮ້ອນ ພີ່ນ້ອງເອີຍ.